ສະບາຍດີທ່ານຜູ້ຊົມ ຮັບເຂົ້າສູ່ Talk Time ກັບ ແມັກ ພູດຄຸຍ ແລ້ວກໍວິເຄາະປະເດັນເລື່ອງລາວທີ່ໜ້າສົນໃຈ. ເລື່ອງຂອງ EP ນີ້ກໍໄດ້ວ່າເປັນເລື່ອງທີ່ໜ້າສົນໃຈ ແລ້ວກໍເປັນເລື່ອງທີ່ນັບໄດ້ວ່າມາໄກ. ປັດຈຸບັນເນາະ ໄທເຖິງຂັ້ນທີ່ຈະພັດທະນາ ຫຼືວ່າສ້າງສູນສ້ອມເຄື່ອງບິນດ້ວຍຕົນເອງ ທ່ານຜູ້ຊົມ. ກໍຄືມີກຳນົດສ້າງໃນປີ 70 ຫຼືວ່າປີ 2027 ຂ້າງໜ້າ. ໂດຍການບິນໄທນັ້ນໄດ້ເດີນໜ້າສ້າງສູນສ້ອມເຄື່ອງບິນ ຫຼືວ່າ MRO ຢູ່ທີ່ອູ່ຕະເພົາ ມູນລະຄ່າປະມານ 1.3 ໝື່ນລ້ານບາດ, ໂດຍມີການກຳນົດເປີດໃຊ້ງານໃນປີ 73 ຫຼືວ່າອີກ 4 ປີຂ້າງໜ້າ ທ່ານຜູ້ຊົມ. ເຊິ່ງແມັກເຫັນແລ້ວແມັກກໍຄິດວ່າເປັນເລື່ອງທີ່ໜ້າສົນໃຈຫຼາຍ ທີ່ວ່າໄທນັ້ນມາໄກເຖິງຂະໜາດນີ້ເນາະ, ເພາະວ່າເຮົາລອງຄິດເບິ່ງວ່າໄທເປັນເບີຕົ້ນຂອງການທ່ອງທ່ຽວໃນລະດັບໂລກແມ່ນບໍ່? ສະນັ້ນກໍມີເຄື່ອງບິນໃຫ້ບໍລິການເປັນຮ້ອຍໆ ເປັນພັນລຳ ຖ້າລວມກັນທັງໝົດໃນປະເທດເນາະ. ແລ້ວກໍໃນແຕ່ລະປີໃນການສ້ອມບຳລຸງຮັກສາເຄື່ອງບິນກໍໃຊ້ງົບຈຳນວນຫຼາຍ, ທຳໃຫ້ເງິນຕານັ້ນມັນໄຫຼອອກສູ່ນອກປະເທດແມ່ນບໍ່? ໄທກໍເລີຍຜຸດໄອເດຍເລີຍ ກໍຄືນັ້ນເຮົາລອງມາສ້າງສູນສ້ອມເຄື່ອງບິນຂຶ້ນມາພາຍໃນປະເທດເນາະ, ຕັ້ງຢູ່ທີ່ອູ່ຕະເພົານັ້ນແຫຼະ. ແລ້ວກໍເກີດຂຶ້ນຈິງທ່ານຜູ້ຊົມ, ປີໜ້ານີ້ກໍມີການເລີ່ມສ້າງແລ້ວ, ແລ້ວກໍປີ 73 ກໍໄດ້ໃຊ້ງານ. ນີ້ຄືສິ່ງທີ່ສຸດໆເນາະ ສຳລັບແນວຄິດ ແລ້ວກໍຄວາມສາມາດຝີມືທາງດ້ານວິສະວະກຳ ວິສະວະກອນຂອງໄທ ກໍຄືມາໄກອີ່ຫຼີທ່ານຜູ້ຊົມ. ແລະນີ້ກໍເປັນເລື່ອງທີ່ເຮົາຈະໄປພູດຄຸຍ ແລ້ວກໍວິເຄາະກັນທ່ານຜູ້ຊົມ. ເຮົາມາເລີ່ມທີ່ພາບລວມຂອງໂຄງການ ແລະກໍການລົງທຶນ. ມູນຄ່າການລົງທຶນກໍຄື 13,000 ລ້ານບາດ ສຳລັບໂຄງການໂຄງສ້າງພື້ນຖານ ແລະເທັກໂນໂລຢີ. ສອງເລີຍກໍຄືເລື່ອງຂອງພື້ນທີ່ໂຄງການ ຢູ່ທີ່ປະມານ 210 ໄຮ່ທ່ານຜູ້ຊົມ ໃນເຂດພັດທະນາພິເສດພາກຕາເວັນອອກ ຫຼື EEC ນັ້ນແຫຼະ. ເປົ້າໝາຍສຳຄັນຂອງໂຄງການນີ້ກໍຄື ພັດທະນາເປັນສູນສ້ອມບຳລຸງອາກາດສະຍານທີ່ທັນສະໄໝທີ່ສຸດໃນພູມິພາກອາຊຽນນັ້ນແຫຼະ, ຟັງບໍ່ຜິດເນາະ, ຕັ້ງເປົ້າໝາຍເປັນສູນສ້ອມເຄື່ອງອາກາດສະຍານທີ່ທັນສະໄໝທີ່ສຸດໃນພູມິພາກອາຊຽນ. ເຊິ່ງກໍບໍ່ແນ່ເນາະ, ນອກຈາກເຄື່ອງບິນໃນໄທເອງ ອາດຈະມີເພື່ອນບ້ານໃກ້ຄຽງ ເຊັ່ນວ່າ ລາວ, ພະມ້າ ຫຼື ມາເລ ອິນໂດຕ່າງໆ ອາດຈະໄປໃຊ້ບໍລິການນຳເນາະ, ຖ້າຫາກວ່າມັນເປັນສູນທີ່ທັນສະໄໝ ແລ້ວກໍມາດຕະຖານສູງ, ບໍລິການດີທ່ານຜູ້ຊົມ. ແລະປະເດັນຕໍ່ມາວ່າເຖິງເລື່ອງຂອງກຳນົດການດຳເນີນງານທີ່ສຳຄັນ. ດັ່ງທີ່ມັນໄດ້ເວົ້າໄປໃນປີ 2569 ຫຼືວ່າປີນີ້ເນາະ, ກໍຄືມີການອະນຸມັດໂຄງການ, ນຳສະເໜີຄະນະກຳມະການບໍລິສັດ ແລະ ລົງນາມສັນຍາເຊົ່າພື້ນທີ່ ແລ້ວກໍປີ 2570 ຫຼືວ່າປີ 2027 ທີ່ກຳລັງຈະມາ ຈະໄດ້ມີການເລີ່ມຕົ້ນກໍ່ສ້າງ, ພັດທະນາໂຄງສ້າງພື້ນຖານ ແລະ ໂລງສ້ອມເຄື່ອງບິນຂະໜາດໃຫຍ່. ເຊິ່ງວ່າໃນປີ 2573 ກໍຄາດການວ່າຈະເປີດໃຫ້ບໍລິການທ່ານຜູ້ຊົມ, ເລີ່ມດຳເນີນງານເຕັມຮູບແບບພ້ອມການເປີດທາງວິ່ງທີ 2 ເນາະ, ເຊິ່ງກໍເວັ້ນໄວ້ວ່າ ກຳນົດການອາດຈະມີການປ່ຽນແປງຕາມສະຖານະການ ແລ້ວກໍຄວາມເໝາະສົມຂອງສະພາບນະຕອນນັ້ນທ່ານຜູ້ຊົມ, ແຕ່ວ່າກຳນົດການກໍປະມານນີ້ເນາະ, 70 ເລີ່ມສ້າງ ແລ້ວກໍ 73 ຈະເປີດບໍລິການເຕັມຮູບແບບທ່ານຜູ້ຊົມ, ກໍຕ້ອງຕິດຕາມກັນ, ຖືວ່າເປັນໂຄງການທີ່ໜ້າສົນໃຈ. ຕໍ່ມາກໍຄືເລື່ອງຂອງໂຄງສ້າງການບໍລິຫານງານຮູບແບບໃໝ່, ໂດຍບໍລິສັດການບິນໄທຈຳກັດມະຫາຊົນ ເປັນບໍລິສັດແມ່ຖືຫຸ້ນ 100% ແລ້ວກໍໄທ MRO Group ເນາະ ເປັນຜູ້ບໍລິຫານຈັດການພາບລວມ ແລະກໍຍຸດທະສາດ, ໄທ MRO Services ປະຕິບັດການສ້ອມບຳລຸງ ແລະກໍບໍລິຫານທາງເທັກນິກ. ເຊິ່ງໂຄງສ້າງແບບນີ້ກໍຄືມີຄວາມຄ່ອງຕົວທີ່ສູງ, ລົດຂັ້ນຕອນການອະນຸມັດທີ່ຊັບຊ້ອນ, ຕັດສິນໃຈທາງທຸລະກິດໄດ້ລວດເລັວຍິ່ງຂຶ້ນ ແລ້ວກໍດຶງດູດພັນທະມິດໄດ້ງ່າຍ, ງ່າຍຕໍ່ການຮ່ວມລົງທຶນກັບບໍລິສັດເທັກໂນໂລຢີລະດັບໂລກໃນອະນາຄົດທ່ານຜູ້ຊົມ, ແລ້ວກໍມີຄວາມໂປ່ງໃສສູງ, ແຍກບັນຊີ ແລະ ຜົນປະກອບການຊັດເຈນ, ວັດປະສິດທິພາບໄດ້ແມ່ນຢຳທ່ານຜູ້ຊົມ. ແລ້ວກໍຕໍ່ມາເວົ້າເຖິງເລື່ອງຂອງຄວາມຮ່ວມມືກັບພັນທະມິດທາງທຸລະກິດບາງກອກແອເວ ກໍຄືມີການຮ່ວມມື ຫຼື ເປັນພາດເນີກັນ. ຮູບແບບຂອງການຮ່ວມມືເທິງຍຸດທະສາດເລີຍກໍຄື ແບ່ງພື້ນທີ່ໃຊ້ງານ, ຈັດສັນພື້ນທີ່ປະມານ 30 ໄຮ່ ໃຫ້ກັບບາງກອກແອເວ ພັດທະນາສູນສ້ອມບຳລຸງ, ສູນສ້ອມເຄື່ອງບິນລຳຕົວແຄບທ່ານຜູ້ຊົມ. ການລົງທຶນຮ່ວມກັນເລີຍກໍຄື ບາງກອກແອເວນັ້ນລົງທຶນ 2,000 ລ້ານບາດ, ເຊິ່ງໃນງົບປະມານທັງໝົດກໍຄື 13,000 ລ້ານບາດເນາະ. ໃນນັ້ນມີ ບາງກອກແອເວ 2,000 ລ້ານບາດ ສຳລັບລົງຊ້ອມທີ່ຮອງຮັບເຄື່ອງບິນໄດ້ສອງລຳ ທ່ານຜູ້ຊົມ. ລະບົບນິເວດທາງທຸລະກິດ ແລະ ກໍຄືການໃຊ້ຊັບພະຍາກອນສ່ວນກາງ, ຄັງອາໄຫຼ່ ແລະ ສາທາລະນຸປະໂພກລວມກັນເພື່ອລົດຕົ້ນທຶນເນາະ. ປະສິດທິພາບຂອງການດຳເນີນງານກໍຄືເພີ່ມຂີດຄວາມສາມາດໃນການຮອງຮັບສາຍການບິນ, ພັນທະມິດ ແລະ ກໍລູກຄ້າພາຍນອກ ກໍຄືຈາກຕ່າງປະເທດ ຫຼືວ່າສາຍການບິນອື່ນພາຍໃນປະເທດໄທ ທ່ານຜູ້ຊົມ. ມາເວົ້າເຖິງເທັກໂນໂລຢີຂອງໂຮງຊ້ອມເຄື່ອງບິນອັດສະລິຍະທີ່ອຸຕະເພົາ ຫຼືວ່າໂຄງການນີ້ກັນ. ການສ້ອມບຳລຸງຮັກສາເຊີງພານິດ ແລະ ກໍຄືໃຊ້ແບບຈຳລອງດິຈິຕອນ, ລະບົບວິເຄາະຂໍ້ມູນຂັ້ນສູງ ເພື່ອກວດພົບ ແລະ ກໍແກ້ໄຂບັນຫາກ່ອນທີ່ຈະເກີດຄວາມເສຍຫາຍຈິງ, ຊ່ວຍລົດເວລາຈອດສ້ອມ. ໃຊ້ລະບົບປະຕິບັດການໄຮ້ກະດາດ ທ່ານຜູ້ຊົມ, ເຊື່ອມໂຍງຂໍ້ມູນຜ່ານລະບົບຈັດເກັບຂໍ້ມູນແບບອອນລາຍ, ເຂົ້າເຖິງຄູ່ມືການສ້ອມບຳລຸງ ແລະ ບັນທຶກງານຜ່ານອຸປະກອນພົກພາໄດ້ທັນທີ, ເພີ່ມຄວາມແມ່ນຍຳໄດ້ 100%. ໃຊ້ນະວັດຕະກຳຫຸ່ນຍົນ ແລະ ກໍໂດຣນເຂົ້າມາຊ່ວຍ, ນຳໂດຣນມາໃຊ້ກວດສອບສະພາບພື້ນຜິວພາຍນອກ ແລະ ກໍໃຊ້ຫຸ່ນຍົນນັ້ນຊ່ວຍໃນງານພົ່ນສີ ຫຼື ທຳຄວາມສະອາດພື້ນທີ່ສູງ ເພື່ອຄວາມປອດໄພ ແລະ ກໍຄວາມລວດເລັວເນາະ. ນີ້ຄືສິ່ງທີ່ບົ່ງບອກວ່າຈະມີການມຸ່ງສູ່ມາດຕະຖານການສ້ອມບຳລຸງອາກາດສະຍານຍຸກ 6.0 ທີ່ຂັບເຄື່ອນດ້ວຍລະບົບດິຈິຕອນ ແລະ ກໍ AI ທ່ານຜູ້ຊົມ, ກໍຄືເປັນລະບົບທີ່ທັນສະໄໝ. ປະເດັນຕໍ່ມາເວົ້າເຖິງເລື່ອງຂອງຜົນປະໂຫຍດ ແລະ ກໍໂອກາດທາງເສດຖະກິດເນາະ. ການສ້າງລາຍໄດ້ໃໝ່, ນີ້ຄືໂຄງການທີ່ຈະສ້າງລາຍໄດ້ຫຼັກພັນລ້ານບາດ ທ່ານຜູ້ຊົມ. ສ້າງລາຍໄດ້ທີ່ໝັ້ນຄົງ ນອກເໜືອຈາກການຂົນສົ່ງຜູ້ໂດຍສານເນາະ, ກໍຄືລາຍໄດ້ຂອງໂຄງການນີ້ຄາດວ່າຈະຢູ່ທີ່ປະມານ 4,000 ຫາ 5,000 ລ້ານບາດຕໍ່ປີເນາະ, ຕໍ່ປີ ທ່ານຜູ້ຊົມ. ແລ້ວກໍຄວາມໝັ້ນຄົງທາງການເງິນ, ລົດການເພິ່ງພາຕ່າງປະເທດ ແລະ ປ້ອງກັນການໄຫຼອອກຂອງເງິນຕາຕ່າງປະເທດ, ປະຢັດຕົ້ນທຶນການສ້ອມບຳລຸງ. ດັ່ງທີ່ແມັກໄດ້ເວົ້າໄປເນາະ ວ່າໄທນັ້ນກໍເປັນເບີຕົ້ນເລື່ອງຂອງການທ່ອງທ່ຽວ, ມີສາຍການບິນໃນປະເທດຫຼາຍສາຍ, ມີເຄື່ອງບິນເປັນຮ້ອຍໆ ເປັນພັນລຳ ແມ່ນບໍ່? ແລະ ກໍໃນການສ້ອມບຳລຸງ, ໃນການສ້ອມແປງແຕ່ລະຄັ້ງຕ້ອງເສຍເງິນອອກນອກປະເທດຫຼາຍ ແມ່ນບໍ່? ທີ່ໃຊ້ບໍລິການກັບສ້ອມບຳລຸງນອກປະເທດ. ສະນັ້ນກໍສ້າງຂຶ້ນມາເອງເລີຍ ເພື່ອລົດຕົ້ນທຶນ, ປະຢັດຕົ້ນທຶນໃນການສ້ອມ ແລ້ວກໍລົດການເພິ່ງພາຕ່າງປະເທດ. ສະນັ້ນເງິນຕາກໍບໍ່ໄຫຼອອກນອກປະເທດເນາະ, ກໍຍັງຄົງໝູນວຽນໃນປະເທດໄທ ທ່ານຜູ້ຊົມ. ນີ້ແຫຼະກໍຄືສຳຄັນສຸດໆ ແລະ ຕໍ່ມາກໍສຳຄັນເຊັ່ນດຽວກັນ ທ່ານຜູ້ຊົມ, ຈະເປັນການພັດທະນາບຸກຄະລາກອນ, ຍົກລະດັບທັກສະແຮງງານໄທສູ່ມາດຕະຖານວິສະວະກຳການບິນລະດັບສາກົນ, ຈະເກີດການຈ້າງງານທັກສະສູງຈຳນວນຫຼາຍ, ກໍລະດັບຜູ້ຊ່ຽວຊານ ທ່ານຜູ້ຊົມ, ວິສະວະກອນ, ວິສະວະກຳຜູ້ຊ່ຽວຊານເນາະ ໃນການທີ່ຈະມາສ້ອມບຳລຸງເຄື່ອງບິນ. ແຕ່ວ່າທັກສະນີ້ກໍອາດຈະ ນັ້ນແຫຼະ ກໍຄືມັນລະອຽດເນາະ, ອາດຈະສະເພາະທາງ, ຕ້ອງໃຊ້ຜູ້ທີ່ມີທັກສະສູງຊ່ຽວຊານ, ແຕ່ວ່າກໍແລກມາດ້ວຍເງິນ ຫຼືວ່າຜົນຕອບແທນທີ່ມະຫາສານເນາະ, ພັດທະນາບຸກຄະລາກອນໃນປະເທດໄທ ທ່ານຜູ້ຊົມ. ສຸດທ້າຍກໍຄືສະຫຼຸບສຳຄັນ ແລະ ບາດກ້າວຕໍ່ໄປເນາະ, ຍຸດທະສາດການເຕີບໂຕ, ເຊິ່ງໂຄງການນີ້ກໍວ່າໄດ້ວ່າເປັນຫົວໃຈທີ່ສຳຄັນທີ່ສ້າງລາຍໄດ້ໃໝ່ ແລະ ໝັ້ນຄົງ ນອກເໜືອຈາກການຂົນສົ່ງຜູ້ໂດຍສານພຽງແຕ່ຢ່າງດຽວ, ເພື່ອຄວາມຢັ້ງຢືນຂອງອົງກອນ ແລະ ກໍມາດຕະຖານລະດັບສາກົນ. ໂຄງການນີ້ໄດ້ມຸ່ງເນັ້ນໄດ້ຮັບການຮັບຮອງຄວາມປອດໄພ ແລະ ຄຸນນະພາບຈາກອົງກອນການບິນລະດັບໂລກ ເພື່ອສ້າງຄວາມເຊື່ອໝັ້ນໃນລະດັບສາກົນ ແລະ ກໍສຸດທ້າຍກໍຄືສູນກາງຂອງພູມິພາກ, ປັກໝຸດປະເທດໄທໃຫ້ເປັນຈຸດໝາຍປາຍທາງຫຼັກຂອງການສ້ອມບຳລຸງອາກາດສະຍານໃນເອເຊຍແປຊີຟິກຢ່າງເຕັມພາກພູມ ທ່ານຜູ້ຊົມ. ນັ້ນແຫຼະເນາະ, ກໍບໍ່ໄດ້ສ້າງມາເພື່ອສ້ອມບຳລຸງພຽງແຕ່ສາຍການບິນ ຫຼືວ່າເຄື່ອງບິນໃນປະເທດໄທ, ແຕ່ວ່າຍັງຄົງປັກໝຸດທີ່ຈະເປັນສູນກາງຂອງພູມິພາກນີ້ ທີ່ຈະໄດ້ລູກຄ້າຈາກປະເທດເພື່ອນບ້ານທີ່ໃກ້ຄຽງອາຊຽນ ແລະ ຈະເອົາເຄື່ອງບິນເຂົ້າມາສ້ອມບຳລຸງໃນໄທ ທ່ານຜູ້ຊົມ. ກໍຕ້ອງຈັບຕາເບິ່ງເນາະ, ນີ້ກໍເປັນໂຄງການ ຫຼືວ່າເປັນບາດກ້າວໃຫຍ່ທີ່ສຳຄັນ ກໍຄືພິກໂສມຈາກທີ່ເປັນລູກຄ້າ ຈາກທີ່ຕ້ອງເອົາເຄື່ອງບິນໄປສ້ອມພາຍນອກເນາະ, ກໍສ້າງຂຶ້ນມາເອງເລີຍ ທ່ານຜູ້ຊົມ, ລົດການໃຊ້ຈ່າຍ, ລົດຄ່າໃຊ້ຈ່າຍ, ລົດຕົ້ນທຶນໃນການສ້ອມບຳລຸງ ແລ້ວກໍເງິນຕາກໍ ບໍ່ຮົ່ວໄຫຼອອກນອກປະເທດເນາະ ກໍຄືຍັງໝູນວຽນໃນປະເທດໄທ ທ່ານຜູ້ຊົມ. ກໍເປັນເລື່ອງທີ່ດີສຸດໆເນາະ ກໍຄືວ່າເປັນຂ່າວດີ ກໍເປັນໂຄງການທີ່ໜ້າທຶ່ງ ຫຼືວ່າ Amazing ຢ່າງໜຶ່ງ ເຊິ່ງບອກໄດ້ວ່າໄທກໍມາໄກສຸດໆໃນທຸກໆດ້ານ. ທ່ານຜູ້ຊົມມີຄວາມເຫັນແນວໃດຕໍ່ກັບເລື່ອງນີ້ ກໍຄອມເມັນເຂົ້າມາເພື່ອແລກປ່ຽນ ແລ້ວກໍພູດຄຸຍກັນໄດ້ຢ່າງເຕັມທີ່ທີ່ກ້ອງຄອມເມັນ. ສຳລັບ EP ນີ້ກໍຕ້ອງຂໍຂອບໃຈທຸກທ່ານທີ່ເຂົ້າມາຮັບຊົມຮັບຟັງ. ພົບກັນໃໝ່ໃນ EP ຕໍ່ໄປ. ຂໍຂອບໃຈ.